ມື້ນີ້ຊິພາພີ່ນ້ອງ FC ອອກນອນປ່າອີກພີ່ນ້ອງເອີຍ ໄປກິນເຂົ້າປ່າ ໄປກັບທີມງານເກົ່າພີ່ນ້ອງເອີຍ ທີມງານຕາມລ່າຊຽງໝ້ຽງນີ້ ຖືກບ່ວງໃດກໍຂາດພີ່ນ້ອງເອີຍ ໝານໃສ່ແຕ່ວ່າຢາກຂາດ ໄປ ຮອບກ່ອນໄດ້ຖືກສາມໄດ້ສອງເນາະ. ແມ່ນແລ້ວ. ກະຕ່າຍບ້ານຕົວໜຶ່ງປ່ອຍໄປວ່າຊັ້ນ. ສີ່ທັງກະຕ່າຍບ້ານ. ສີ່ທັງກະຕ່າຍບ້ານ ແຕ່ຮອບນີ້ຈັກຊິໄດ້ຫຼາຍປານໃດພີ່ນ້ອງເອີຍ ໄປລຸ້ນນຳກັນ ຕອນນີ້ກຳລັງເຕົ້າໂຮມກັນກະກຽມ ມື້ອື່ນ ເນາະ ແລະມີນາຍພານມາແຕ່ຕ່າງບ້ານນີ້ມາສົມທົບກັນພີ່ນ້ອງເອີຍ ມື້ນີ້ ແນ່ນອນວ່າມັນແນ່ມື້ນີ້ ກຳລັງກະກຽມຊິເດີນທາງ. ສ່ວນຫຼາຍຢ້ານມານົກກະແທດຢູ່ມື້ນີ້. ແລະໂຕນີ້ແມ່ນຫົວໜ້າທີມງານ ຜູ້ນີ້ຫົວໜ້າໃຫຍ່ພີ່ນ້ອງເອີຍ ຫົວໜ້າຕາມລ່າຊຽງໝ້ຽງ ສຸດຍອດເລີຍວິຊາການ ຜູ້ນີ້ແມ່ນຮອງຫົວໜ້າ ຜູ້ນີ້ແມ່ນມາແຕ່ຕ່າງບ້ານພີ່ນ້ອງເອີຍນີ້ ວິຊາການຄືກັນ. ວິຊາການ ສຸດຍອດເລີຍ ຕາມລ່າເມ່ນໂຕນີ້. ຕາມລ່າເມ່ນ. ມາຈາກເມືອງໄທເນາະ. ໝານຫຼືບໍ່ໝານກໍໄປລຸ້ນນຳກັນ ໄປໃດ ບໍ່ໄດ້ໄປນຳບໍ່ນີ້? ບໍ່ໄດ້. ຮະ ບໍ່ໄດ້ໄປນຳບໍ່? ຄືຊິບໍ່ໄດ້ຄືດອກຄື. ໂອ້ ບໍ່ມີໃຜນອນນຳເມຍ ນາຍພານຄືກັນ ອັນນີ້ກໍໄດ້. ອ້າວ ຈະໄປເຮັດໃໝ່. ບໍ່ເປັນຫຍັງພີ່ນ້ອງເອີຍ. ເອົາເມຍໃໝ່ບໍ່ເປັນຫຍັງ. ມື້ໜ້າຈັ່ງ ເພິ່ນຈັ່ງຊິໄປຮ່ວມ ໂອເຄພີ່ນ້ອງ. ທີມງານເຮົາກຳລັງອອກເດີນ ອອກຈາກບ້ານ ຈະເປັນເສັ້ນທາງແດງທີ່ເຮົາຈະເດີນທາງໄປ ໄລຍະທາງກໍປະມານ 10 ກວ່າໂລຄືເກົ່າ ເພາະວ່າໄປທາງດຽວກັບບ່ອນເຮົາໄປຂຸດເບົ້າ ໃກ້ໆກັນເນາະ ບ່ອນທີ່ເຮົາໃສ່ກະຕ່າຍ. ຕອນນີ້ເຮົາກຳລັງເດີນທາງມາຮອດກາງດົງ ບໍ່ທັນໄດ້ຮອດຈຸດໝາຍທີ່ເຮົາຈະປັກຫຼັກ ເຮົາມາຮອດນີ້ເຮົາຈະກິນເຂົ້າ ເດີນທາງຈາກບ້ານມາ ຕອນນີ້ກໍປະມານ 10 ກວ່າຫຼັກ ຈາກທາງແດງເຂົ້າມາຫາດົງນີ້ກໍປະມານ 8-9 ຫຼັກພຸ້ນແຫຼະ. ຕອນນີ້ເຮົາກໍເລີຍເດີນທາງມາຮອດນີ້ ຢາກກິນເຂົ້າ ທີມງານເຮົາພັກກິນເຂົ້າກ່ອນ ຈັ່ງຊິເດີນທາງຕໍ່ໄປຫາໃສ່ກັບໜູ. ຕອນນີ້ເຮົາຍັງບໍ່ທັນໄດ້ຫຍັງຢູ່ ທີມງານເຮົາດັງໄຟ ບໍ່ຮູ້ວ່າທີມງານເຮົາຊິເຮັດຫຍັງກິນ ສັດປ່າເຮົາຍັງບໍ່ທັນໄດ້ຢູ່ຕອນນີ້. ໂອ້ ນົກຫຍັງນະ? ກະແທດ ກະແທດ ກະແທດ. ນົກກະແທດ ເດ້ ເອີ ອາຫານທ່ຽງເຮົາ. ນົກກະແທດມັນສຸກ. ສອງ ເຮົາກໍໄດ້ສາມໂຕ ໂຕນີ້. ພໍດີເໝາະບ່ອນພັກຊິກິນເຂົ້າທ່ຽງ ນົກມັນເຂົ້າມາກິນໝາກໄມ້ ນາຍພານເພິ່ນຍັງໄປຊອກຫາຕື່ມອີກ ຕອນນີ້ໄດ້ນົກກະແທດສາມໂຕ ພໍໄດ້ປີ້ງກິນຕອນທ່ຽງ ດັງໄຟກິນ ເຮັດກິນຢູ່ກາງທາງເລີຍ. ໂອເຄ ສຸກແລ້ວບໍ່? ສຸກແລ້ວ ປີ້ງນົກ. ໂອ້ ພີ່ນ້ອງເອີຍ ໄດ້ນົກສາມໂຕ ກິນເຂົ້າ ໄດ້ບໍ່? ທ່ຽງ. ໂຈນ ມຶງລົງໄປວ່າໄປຫາບໍ່ເຫັນ. ປາກະປ໋ອງອີກຄືເກົ່າ. ບໍ່ແລ້ວ ຄືວ່າຫາບໍ່ເຫັນ ຫາບໍ່ເຫັນ. ໃສ່ປາກະປ໋ອງແບບລຸ້ນງັດບາດນີ້ ນີ້ໄຂງ່າຍ. ມາມື້ກ່ອນນັ້ນກິນປາກະປ໋ອງສາມແມ່ຄົວແບບ ໄຂບໍ່ໄດ້ ໄຂບໍ່ໄດ້ ໃສ່ ມັນໃສ່ບ່ວງງັດ ພັດລືມເອົາຊ້ອນມາງັດ. ໂອ້ຍ ບ່ວງກໍບ່ວງ ກໍເລີຍເອົາອັນ ເອົາບ່ວງນີ້ນະ ສະໂພກປືນເນາະ. ໂອ້ ໝາກເພິ່ນນີ້ແຂງໆເນາະ ໝາກເພິ່ນນີ້ເນາະ. ກິນມື້ກຳລັງດີບໍ່ຈັກ. ທາງພີ່ນ້ອງພາກອີສານເຂົາເຈົ້າ ຫຼືວ່າຄົນໄທເຂົາເຈົ້າເອີ້ນຊ້ອນເນາະ ຊຸມເຮົາເອີ້ນບ່ວງ. ເອົາບ່ວງງັດ ບໍ່ໄດ້ຖືບ່ວງມື້ນັ້ນເນາະ ໃສ່ສະໂພກປືນ. ມື້ນີ້ສະບາຍ ຊື້ມາແບບມີແນວງັດ. ເອົາມາກິນເຂົ້າແຊບໆບາດນີ້. ນາຍພານເພິ່ນກໍໄດ້ນົກນ້ອຍສາມໂຕ ກິນເຂົ້າຢູ່ກາງທາງເລີຍ ບໍ່ທັນໄດ້ຮອດຈຸດໝາຍຊ້ຳ ບໍ່ທັນຮອດທັບຊ້ຳ ພີ່ນ້ອງເອີຍ. ມາຫິວເຂົ້າ ກໍໄດ້ມາກິນຢູ່ກາງປ່າກາງດົງ. ໂອ້ ແມ່ນຫຍັງຢາດອງເຂົ້າມານຳ. ໂຕ ຢາດອງ ເອົາໃຫ້ນາຍພານໃຫຍ່ເພິ່ນນະ ຢາດອງ. ພວກນີ້ແມ່ນວິຊາການບ່ວງກະຕ່າຍ ໃສ່ບ່ວງກະຕ່າຍ ຮື ໃສ່ບ່ວງກະຕ່າຍ ຮື ນີ້ແມ່ນວິຊາການໃສ່ກັບ ເປັນພໍ່ຄົວເດ້. ກິນເຂົ້າຢູ່ປ່າຫຍັງກະແຊບເນາະ. ໂອ້ ມື້ໃດ ບ່າຍ 2 ໂມງ ບ່າຍ 2 ໂມງ ຍັງແຕ່ບໍ່ເສັດນະ 2 ໂມງມາເລີຍ ຈັ່ງວ່າແຫຼະ ມັນຄືວ່າ ໂອ້ ບໍ່ຂາຍເລີຍ ບໍ່ຂາຍເລີຍນີ້ ນ້ອງຫົວໜ້າເພິ່ນຄືຢານຳຫຼັງໝູ່ແທ້ ແຊບປາກະປ໋ອງ. ໂອ້ ເສັດເລີຍປາກະປ໋ອງເພິ່ນເຮັດ ອາຫານ ມັນຍັງດອກ ມັນໂລ ປາແດກຕອນ ແມ່ນຫຍັງເກາະ ບົກຂ່າຍ ໝາກຕຳແຍ ອັນ ຄົນໄທເພິ່ນເອີ້ນຫຍັງເກາະ ໝາມຸ້ຍບໍ ແມ່ນບໍ່? ໝາມຸ້ຍ ພີ່ນ້ອງເອີຍ ຫຼາຍຂະໜາດນີ້ ໃສໆ ຈັບມາເບິ່ງດູ ນີ້ບໍ່? ໂອ້ຍ ນີ້ເດ້ ໝາມຸ້ຍ ໝາມຸ້ຍ ຄັນເລີຍພີ່ນ້ອງເອີຍ ນີ້ ມານັ່ງກິນເຂົ້າ ໃຫ້ປູບອນແລ້ວນອນໃສ່ເດ້ວ່າ ໂອ້ ເອົາໂຟມໂຕໆ ຄືມື້ນັ້ນນະ ມານັ່ງກິນເຂົ້າຢູ່ກັບໂຕບອນມັນຊັບ ເອົາໂຟມໂຕໆ ເຮັດມັນເນາະ ເພງເນາະ. ພີ່ນ້ອງ ທັງຄົນໄທເພິ່ນເອີ້ນໝາມຸ້ຍ. ໂອ້ຍ ນີ້ຕົ້ນມັນ ຕົ້ນໃຫຍ່ເນາະ ຕົວລາວເດ້ເອີ້ນຫຍັງ? ໂອ້ ລາວເຮົາເອີ້ນໝາກຕຳແຍ ໝາກຕຳແຍຄັນ ມານັ່ງກິນເຂົ້າກັບນາງບອນມາຊັບ. ໂອ້ ພໍແຫ້ງແລ້ວມັນຊິຄັນ ເຕີບຢູ່ດອກ ນ້ຳແຂງກໍຖືມານຳ ແນວຢູ່ແນວກິນເຮົາ ເພາະວ່າກັນໄວ້ຢ້ານມັນຮ້ອນ ຖືນ້ຳແຂງມານຳ ເປັນນຳຖືນ້ຳແຂງນີ້ບໍ່ ຈັ່ງບໍ່ໝານ. ກິນເຂົ້າທ່ຽງໄດ້ນົກນ້ອຍສາມໂຕ ຈັ່ງໃດກໍຢ່າ ທີມງານເຮົາຊິໄປໃສ່ກັບໜູ ລໍລຸ້ນເບິ່ງມື້ອື່ນເຊົ້າພຸ້ນແຫຼະ. ທີມງານໜຶ່ງກໍແບ່ງກັນໄປໃສ່ບ່ວງກະຕ່າຍ. ວ້າ ໂຕໄມ້ ໄມ້ງາມອີ່ຫຼີພີ່ນ້ອງເອີຍ ໄມ້ຄັກອີ່ຫຼີ ໄມ້ແຕ້ ໄມ້ແຕ້ຄານີ້ ເຂົາເຈົ້າຕັດເອົາ. ໄມ້ແຕ້ຄາເປັນໄມ້ທີ່ມີຄຸນນະພາບດີ ຕໍມັນບໍ່ແມ່ນຕົ້ນນ້ອຍໆ ພີ່ນ້ອງເອີຍ ຕົ້ນບັກໃຫຍ່ໜຶ່ງ ທີ່ເຂົາເຈົ້າບັກເອົາ. ໄມ້ເນື້ອດີ ໄມ້ແຕ້ຄາ ເອົາໄປເຮັດບານວົງກົບ ເຮັດເຮືອນເຮັດຊານໃຫ້ງາມຄັກ. ຮຽບຮ້ອຍ ໄດ້ຕື່ມອີກໜຶ່ງຊີວິດ ນາຍພານເພິ່ນ ນີ້ ເອົາແລ້ວບໍ່? ແລ້ວນົກເຂົາ ເພິ່ນມາຢູ່ດົນເຕີບ ຈົນປູກຜັກຫອມ ມານອນຢູ່ຫາຢູ່ຫາກິນເພິ່ນກໍໄດ້ ປຸກກະຕ໊ອບ ພີ່ນ້ອງເອີຍ ມາຢູ່ດົນເຕີບເດ້ນີ້ ຫາຢູ່ຫາກິນ. ໂອ້ ເຂົ້າແລ້ວກໍມານອນເລີຍບໍ່ນີ້? ໂອ້ ນີ້ເພິ່ນມານອນຫາຢູ່ຫາກິນ ເຈົ້າໃສ່ຕະກີ້ກັບ ຊຸມເຮົາກັບທີມງານຊິມາຫາຢູ່ຫາກິນໃສ່ກັບ ຄົນຜ່ານຄົນຫຼາຍໆກໍບໍ່ຖືກ ໃນຊ່ວງນັ້ນຄົນບໍ່ຄ່ອຍເຂົ້າມາຫຼາຍ ແລ້ວກໍແລ້ວມັນແລ້ວກໍເຂົ້າ. ທີມງານຊຸມເຮົາກຳລັງມາຮອດດົງ ຖ້ຳຫຍັງເຂົາເຈົ້າເອີ້ນ? ຖ້ຳຫຍັງເຂົາເຈົ້າເອີ້ນ? ບ້ານເຂົາເຈົ້າເອີ້ນ ຂີ້ເຫຼັກບໍ່? ຖ້ຳຂີ້ເຫຼັກເນາະ ບ້ານເຂົາເອີ້ນຖ້ຳຂີ້ເຫຼັກ ຕົວນີ້ຢ້ານວ່າເອີ້ນຕ່າງກັນ ແຕ່ວ່າຄັນວ່າຕາດນັ້ນແມ່ນຢູ່ລຸ່ມ ຕາດຂີ້ເຫຼັກ ເອີ ແມ່ນຕົວນັ້ນ ຕາດຂີ້ເຫຼັກຕົວນັ້ນ. ບ້ານໃດເຂົາເຈົ້າ? ດອນຂາວ ດອນຂາວເນາະ ມັນເປັນເຂດດອນຂາວ ຫຼືເຂດນາຕັງນີ້? ເຂດດອນຂາວ. ໂອ້ ເຈົ້າ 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 ທາງເມືອງທ່າປາງທອງ. ແມ່ນ. ທີມງານເຮົາໄດ້ຊິພັກຢູ່ໃສ? ເຂົ້າໃນບໍ່? ມີບ່ອນພັກບໍ່ຢູ່ໃນ? ບໍ່ ມີເປັນດ່ານຢູ່ບໍ່? ບ່ອນຈອດລົດ ມີແຕ່ຢູ່ພູເປັນດ່ານ ຈອດລົດໄວ້ ເຮົາຢ້ານ ເພື່ອຄວາມປອດໄພ ຢ້ານໄຟໄໝ້. ເດ້ ມັນໄໝ້ແລ້ວເດ້ນີ້ ບໍ່ຢ້ານກໍໄດ້. ເຮົາ ຄັນມີບ່ອນເໝາະ ເຮົາຢາກໄປຈອດທາງໃນ ຄັນມີບ່ອນ ລາວກໍຢູ່ ມັນຈັ່ງໃກ້ເຮົາ. ຢູ່ນີ້ປະຈຳ ຈະຝາກລົດຢູ່ນຳ ລາວ ຢາງລົດຮົ່ວເດ້ນີ້. ຍັງ ໂອ້ ວ່າຊິກັບມື້ນີ້. ໂອ້ ນີ້ພູ ເຈົ້າຊິເຫັນຢູ່ດອກ ພູລ້າງເນາະ ຊິເປັນຫີນເປັນຫຍັງເນາະນີ້ ເຮົາຊິໄປໃສ່ແຖວນີ້ແຫຼະພີ່ນ້ອງເອີຍນີ້ ພູໜ່ວຍນີ້ ພູລ້າງ. ໄດ້ມາເພີ່ມອີກສອງ ນ້ອງເອີຍ ໂອ້ ງາມນົກ. ຖ້າກັບພວກໂຕສອງຄົນຫັ້ນ ອາຫານແລງ ຖ້າໂຕ. ໄດ້ສອງໂຕ. ນົກອີ່ຫຍັງກ່ອນ? ນົກກ້າງ ນົກກ້າງເນາະ. ງາມໄດ໋ນົກກ້າງ. ໂອ້ ຄັກອີ່ຫຼີ. ແຕ່ລ້ຽງເນາະ ລ້ຽງແລ້ວມັນເວົ້າເປັນໄດ໋ນົກອັນນີ້. ປາກເປັນນົກອັນນີ້ ນົກກ້າງ. ໂອ້ ສີງາມຫັ້ນນະ ຄັນໄດ້ເປັນໆນີ້ເອົາມາລ້ຽງ. ບໍ່ກ່ຽວກັນ ບໍ່ກ່ຽວ. ໂອ້ ຄັກອີ່ຫຼີ ງາມ ງາມຂະໜາດພີ່ນ້ອງເອີຍ. ຄັນໄດ້ໂຕເປັນໆນີ້ມາລ້ຽງນີ້ ໂອ້ ຄັກອີ່ຫຼີ ເວົ້າເປັນ. ນົກກ້າງສອງໂຕ ອັນນີ້ແລ້ວນົກເຂົາ ອາຫານແລງ ປະມານນີ້ພີ່ນ້ອງເອີຍ. ອາຫານແລງ ນາຍພານເພິ່ນໄດ້ມາ. ພໍ່ຄົວກຳລັງດັງໄຟຊິເຮັດກິນແລງ. ອັນນັ້ນກໍທີມງານເພິ່ນ ທີມງານທັບເພິ່ນພີ່ນ້ອງເອີຍ ເພິ່ນຢູ່ໃນທັບນີ້. ເຮົາມາອາໄສທັບເພິ່ນຢູ່ ມື້ແລງຊິຢູ່ນຳເພິ່ນນີ້. ຢາດອງ ຢາດອງ. ໂອ້ ຂວດໜຶ່ງເອົາມາ ເບິດແລ້ວ ປາກັນເປັກເກືອບເບິດແລ້ວ. ຊິເມືອບໍ່? ບໍ່ໄດ້ຢູ່ນອນນຳກັນບໍ່ມື້ແລງ? ອັນນີ້ເຈົ້າຂອງທັບເພິ່ນ ເພິ່ນນີ້ກໍຊິເມືອ ມາຫຼາຍມື້ແລ້ວນີ້ ເຂົ້າເມືອບ້ານ. ກຳລັງຟັກລາບບັດນີ້ ລາບນົກພີ່ນ້ອງເອີຍ ປົ່ນຕົ້ມນ້ຳປາແດກ. ໂອເຄ ລຽບຮ້ອຍບັດນີ້ ອາຫານພ້ອມເສີບ. ເຈົ້າ ມາ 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 ກິນນຳກັນບັດນີ້ ປົ່ນນົກ ມາກິນອ່ອນເລີຍ ສອງຖ້ວຍ ເຮັດຈົນພາດເລີຍ ແຈ່ວແດ່ ແຊບຢູ່ດອກ ກິນເຂົ້າຫຼາຍຄົນ ກິນເຂົ້າແລງນຳກັນ. ມາ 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 ເຂົ້າມາເວີຍຈ້ອຍ ເຂົ້າມາກິນນຳກັນນະ. ເອົາມາເວີຍຈ້ອຍ ມາ ມາ ມາ. ໂອ້ ຢູ່ໃສ? ໂອ້ຍ ແຍກໄປແລ້ວພໍ່ໃຫຍ່ເຮົາ. ປາກະປ໋ອງ ເມນູປາກະປ໋ອງນີ້ ຄູ່ຂາດເນາະ ບໍ່ຂາດເນາະ. ໂອ້ຍ ຢ່າມາອ້າງໝູ່ນະ ອາຍໝູ່ນະເວີຍ. ປາກະປ໋ອງກໍມາກິນ ອ່ະ ບໍ່ເປັນຫຍັງ ໄດ້ລາບນົກມື້ນີ້ ປາກະປ໋ອງກໍກິນໃສ່ນຳກັນ. ຂໍບອກເພິ່ນໃຫ້ເຈົ້າທີ່ເຈົ້າທານ ໃຫ້ໂຊກໃຫ້ໝານ ລູກຫຼານມາຫາຢູ່ຫາກິນ ມາຫາຕຸກຕາມາສາຍ ລູກພໍ່ລູກຫຼານພໍ່ລອງ. ເຂົາຫຍັບເຂົ້າທີ່ເວີຍຈ້ອຍ ໝອຍເຂົ້າມານະ. ສອງຖ້ວຍເລີຍ ເອົາໄປ ຜັກບົວນະ. ຄັກໆໆ ໂອ້ ຜັກກະໂດນ ກິນກັບ. ໂອ້ ເຂົ້າໄປຫາຢາປາກັບຕອນເຊົ້ານະ. ນົກກະແທກກັບເຂົາບໍ່? ເຂົາ ນົກກະແທກນະ ບໍ່ກ່ຽວມາ. ໂອ້ ໄປປີ້ງນົກກະແທກ ມັນກໍສ່ຽວປືນ ໂອ້ຍ ປືນລົ້ມເທີ ບໍ່ ຄື ປືນເຮົາມັນບໍ່ມີລູກນະ. ນີ້ແຫຼະ ຂ້ອຍຍ້ອນໃສ່ປືນແວງວ່າ ໂຕນີ້ແຫຼະຄັກກວ່າໝາ. ກິນເຂົ້າແລ້ວວາງແຜນໄປເຍືອງນະ ຍັງເໝັນ ໄດ້ ຈ່ອຍນຳທີມໄປ ຂ້ອຍນອນຫຼັບ ໄປວາງໄວ້ເປັນຈຸດເປັນຈຸດ ນອນຫຼັບເມົາ ນອນຊະກ່ອນ ແມ່ນ ເຫັນໃຈບໍ່? ໂອເຄພີ່ນ້ອງ ນີ້ແມ່ນບ່ອນເຮົານອນ ເຮົາຈະນອນຢູ່ເຕັນ ເຮົາຕັ້ງເຕັນນອນຖ້າພວກນາຍພານ ນາຍພານເພິ່ນຕອນນີ້ກຳລັງໄປເຍືອງ ຫຼືວ່າໄປກ້ານ ຈັ່ງໃດກໍລໍຟັງເບິ່ງນາຍພານວ່າຊິມາຫຼືບໍ່. ອັນນີ້ແມ່ນບ່ອນເຮົານອນ ເຮົາຈະນອນຢູ່ເຕັນ. ມື້ນີ້ກໍລົມໜາວ ພໍດີເໝາະ ເຮົາເອົາເຕັນມານອນ. ແຈ້ງແລ້ວພີ່ນ້ອງເອີຍ ແລະໃນຕອນນີ້ເຮົາກຳລັງຖ້ານາຍພານມາແຕ່ຫາເຍືອງ ໄປແຕ່ຕອນແລງວານນີ້ ຍັງບໍ່ທັນໄດ້ມາຢູ່. ເຂົາເຈົ້າໄປພຸ້ນ ພູບ່ອນເຮົາແນມເຫັນພຸ້ນ ທາງດ້ານຫຼັງພູໜ່ວຍນັ້ນແຫຼະ. ເຂົາເຈົ້າໄປສາມສີ່ຄົນ ມາລໍລຸ້ນກັນວ່າຊິໝານຫຼືບໍ່. ໜຶ້ງເຂົ້າຖ້ານາຍພານເຕັມຫວດ ກຳລັງຂຶ້ນອາຍ. ນີ້ ນາຍພານເພິ່ນມາຮອດແລ້ວ ນັ່ງເຝົ້າກອງໄຟຢູ່. ໄດ້ຫຍັງລະ? ໂອ້ຍ ໄດ້ຕະເກຍຫັ້ນແຫຼະ. ຮະ ໃສລະ? ໂອ້ຍ ເດ້ ໂອ້ ເຈຍ ເຈຍອີ່ຫຍັງລະແນວນີ້ ໃຫຍ່ເຕີບ. ໂອ້ ໄດ້ແຕ່ເຈຍ. ນາຍພານເພິ່ນມາກໍໄດ້ ສອງ ສີ່ ຫົກ ແປດ ເກົ້າໂຕ ໄດ້ເຈຍເກົ້າໂຕ ພີ່ນ້ອງເອີຍ. ຫາກະມາ ຍັງອີກ ນາຍພານມາບໍ່ທັນເບິດ ວ່າຊິໄດ້ຫຍັງອີກຜູ້ຕໍ່ໄປ ຍັງລໍລຸ້ນອີກພີ່ນ້ອງເອີຍ. ເປັນຈັ່ງໃດນາຍພານມາຮອດເບິດແລ້ວ ໄປໄດ້ໝານບໍ່? ນີ້ ຫົວໜ້າໃຫຍ່ເພິ່ນ ເປັນໃດນາຍພານມື້ນີ້? ບໍ່ໝານ ບໍ່ໝານ. ຮະ ໄດ້ຈັກໂຕ? ຮະ ອີຫຍັງຊັ້ນນະ? ໂອ້ ໄດ້ໜູ ໜູສອງໂຕ ສອງໂຕ ພີ່ນ້ອງ ຖືກກັບດັກເພິ່ນ ນີ້ ຍ້າຍກັນໄປ. ເປັນໃດໄປເຝົ້າເໝັ້ນ ມັນບໍ່ເຂົ້າບໍ່? ເຂົ້າ ບໍ່ເຂົ້າ. ບໍ່ເຫັນເລີຍແມ່ນບໍ່? ໂອ້ ໄປເຝົ້າ ມັນລົມ ມັນລົມ ມັນລົມ. ເໝັ້ນເຂົ້າຖ້ຳ ອອກແຕ່ຖ້ຳບໍ່ອອກເລີຍພີ່ນ້ອງເອີຍ ເໝັ້ນ ມັນລົມ ມັນລົມ. ມັນລົມວ່າຊັ້ນ ນາຍພານເພິ່ນວ່າ ໄດ້ໜູສອງໂຕ ຖືກກັບດັກ. ອັນນີ້ໜູຫວາຍບໍ່ນີ້? ໜູຫວາຍອະ. ໜູຫວາຍນີ້ ໂອ້ ຄັກ ໄດ້ແຊບກວ່າໜູແນວອື່ນເນາະ. ແມ່ນໜູຫຍັງໂຕນີ້? ໜູຂາວ. ໜູທອງຂາວ ແມ່ນບໍ່ ໜູທອງຂາວ? ໜູຂາວ. ໂອ້ຍ ໜູທອງຂາວ ໄດ້ສອງ ບໍ່ໝານ ກັບສາມຫຼັງ. ແຕ່ຍັງມີລຸ້ນ ຍັງທີມງານໜຶ່ງເຮົາໄປຢາມບ່ວງກະຕ່າຍເດ້. ອັນນີ້ແມ່ນທີມ ນີ້ແມ່ນທີມຂຶ້ນພູ ຫາໃສ່ກັບໜູ ແລ້ວກໍໄປດັກເໝັ້ນຢູ່ຖ້ຳ. ໄດ້ສ່ຳນີ້ ຜົນງານສະຫຼຸບຍາມມື້ເຊົ້າ. ແຕ່ວ່າເຮົາຈະໄປເບິ່ງທີມງານເຮົາອີກ ທີມງານໄປໃສ່ບ່ວງກະຕ່າຍວ່າຊິໝານຫຼືບໍ່. ມັນເຮັດຈັ່ງໃດລະ? ປຶບໆ ມານຳກົ້ນ ປູດໄປ. ໂອ້ ມັນມາທາງໃດ? ທາງຫຼັງ. ອີຫຍັງ? ຈອນພອນ. ໂອ້ຍ ເກືອບຈອນພອນກັດຂານາຍພານ ພີ່ນ້ອງເອີຍ ເກືອບນາຍພານຖືກຈອນພອນກັດຂາ. ນຳກໍບໍ່ທັນ. ໂອ້ຍ ບໍ່ເລ ມັນແລ່ນເວີຍ. ແຕ່ວ່າເຮົາ ຕອນນີ້ເຮົາຊິໄປ ມານີ້ ເຮົາຍັງຊິຍົກນັ້ນຍິງບໍ່ທັນ. ສົມທົບ ອອກໄປສົມທົບທີມງານບ່ວງກະຕ່າຍອີກວ່າຊິໝານຫຼືບໍ່ ພີ່ນ້ອງເອີຍ ໄປລໍລຸ້ນນຳກັນ ຍັງມີຫວັງ ໄປລໍລຸ້ນນຳກັນວ່າຊິໝານຫຼືບໍ່ ທີມງານໃສ່ບ່ວງກະຕ່າຍ ແຕ່ເກົ່າບໍ່ເຄີຍພາດເນາະ. ເຮົາມາຮອດຈຸດນັດພົບກ່ອນ ເຮົາຈະນັ່ງຖ້າຢູ່ນີ້ ຖ້າທີມງານໃສ່ບ່ວງກະຕ່າຍວ່າຊິໝານຫຼືບໍ່ ເຮົາຍັງບໍ່ທັນຮູ້ວ່າເຂົາເຈົ້າຖືກຫຼືບໍ່ເນາະ ເຮົາມາລໍລຸ້ນນຳກັນ ຈຸດນັດພົບເຮົາ ເຮົາມາຮອດກ່ອນ. ມາຮອດແລ້ວ ເປັນຈັ່ງໃດ? ທີມງານກະຕ່າຍເຮົາ ເປັນໄດ ໝານບໍ່? ຮະ? ເປີດໜ້າເບິ່ງດູນາຍພານນະ ພານໃຫຍ່ ພານໃຫຍ່ເບິ່ງ ຊົມໜ້ານາຍພານໃຫຍ່ ຮະ? ໃສ່ເບິ່ງ ໂອ້ ໂຊຜົນງານດູ ຮຽບຮ້ອຍພີ່ນ້ອງ ໄດ້ໂຕດຽວ ໂຕດຽວ. ໂອ້ ໂຕສອງຂາດໄປ ຮະ? ຂາດບໍ່ໂຕໜຶ່ງ? ໂອ້ ແຕ່ລະເທື່ອມາໃສ່ຂາດ ບ່ວງຂາດພີ່ນ້ອງເອີຍ ແມ່ນຫຼືເຖິກ? ແມ່ອີກຄືເກົ່າ ສ່ຳເກົ່າບໍ່ ຫຼືໃຫຍ່ກວ່າເກົ່າ? ໂອ້ ລື່ນເກົ່າບໍ່ຢານີ້ເນາະ. ໂຕນີ້ແຫຼະ ໂຕມັນລອຍຂ້ອຍ ລອຍ. ໂອ້ຍ ເສຍດາຍເດ້ ບ່ວງຂາດພີ່ນ້ອງເອີຍ ຖືກໂຕດຽວ. ໄປຖ້າຄອງໂຕນັ້ນ ໂອ້ຍ. ທີມງານເພິ່ນ ອີຫຍັງຊັ້ນນີ້? ນົກ ນົກ ໄດ້ນົກໂຕໜຶ່ງ. ໂອ້ຍ ນົກເນາະ ນົກສາມສີ. ອີຫຍັງຊັ້ນໃນຫໍ່ນີ້? ຂີ້ກະຕົກບໍ່? ຂີ້ກະຕົກ ຂີ້ກະຕົກເອົາ. ໂອ້ຍ ໂອເຄພີ່ນ້ອງ ບໍ່ຜິດຫວັງມື້ນີ້ ຖືວ່າຄັນມາລະໝານໂລດ ທີມງານຕາມລ່າຊຽງໝ້ຽງເພິ່ນ ເຮົາແຍກກັນໄປພີ່ນ້ອງເອີຍ. ມີທີມງານໄປໃສ່ກັບດັກໜູ ທີມງານນີ້ໃສ່ບ່ວງກະຕ່າຍ ໝານ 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 ໝານ. ໂອ້ ໂອເຄພີ່ນ້ອງເອີຍ ຄັກແຫຼະມື້ນີ້ ຮຽບຮ້ອຍແລ້ວ ກັບທີມງານນີ້ໄປ ຖືກຈຸດດຽວໄດ້ສອງໂຕ. ໂອ້ ພາຍຫຼັງ ບໍ່ໄດ້ຫຼາຍ ກ່ຽວຄົນອື່ນຄິດວ່າ ປາດໂທ້ເນາະ ໃຜລະໃສ່ໂຕມັນຂາດນະ? ທ່ານຮອງເພິ່ນຄືເກົ່າບໍ່ໃສ່? ເບິດຊຸໂຕແລ້ວມື້ນີ້. ຖືວ່າທ່ານຮອງແຜ່ວ ມື້ນີ້ຫົວໜ້າທີມງານເຈີສອງ ໄປຕົບບວກນະ ມັນຫຍອກຂອງເພິ່ນເດ້ມື້ນີ້. ໂອ້ ເຈີສອງ ກະຕ່າຍຜູ້ຫຼືກະຕ່າຍແມ່ຂາດ? ຕາມສັງເກດເບິ່ງຮອຍ ຮະ? ບໍ່ໄດ້ສັງເກດບໍ່ຮອຍມັນ? ຮອຍຢັນດິນບໍ່ຈັກ. ໂອ້ ຄັນຂີ້ມັນຮູ້ເນາະ ຕົວຜູ້ຕົວແມ່ ຄັນຂີ້ນີ້ຊິພໍຮູ້ຈັກຢູ່ດອກ. ບໍ່ຜິດຫວັງເລີຍ ພີ່ນ້ອງ FC ຕິດຕາມໂລດທີມງານນີ້ ພີ່ນ້ອງເອີຍ ຢາກເບິ່ງວິຖີຊີວິດຫາກິນແບບບ້ານໆ ນຳດົງນຳປ່າ ແລະ ເຂົ້າມາເບິ່ງສອງຄົນບ້ານນອກ ພີ່ນ້ອງເອີຍ. ໂອເຄພີ່ນ້ອງ ສະຫຼຸບແລ້ວຜົນງານເຮົາມາຫາຢູ່ຫາກິນ ມານອນຄືນ ມານອນໜຶ່ງຄືນ ເຮົາໄດ້ກະຕ່າຍໜຶ່ງໂຕ ແລ້ວກໍໄດ້ໜູອີກສອງໂຕ ກໍມີນົກແດ່ອີກ ກໍຖືວ່າໂອເຄພີ່ນ້ອງ ໄດ້ຊ່ຳນີ້ເນາະ. ໝານ ກະຕ່າຍຖືກສອງ ຂາດໄປໂຕໜຶ່ງ ຄັນບໍ່ຂາດນີ້ ໂອ້ຍ ສຸດຍອດເລີຍ ໂຕນັ້ນໃຫຍ່ພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ຝາກຊ່ຳນີ້ກ່ອນພີ່ນ້ອງເອີຍ ຝາກກົດໄລ ກົດແຊ ກົດຕິດຕາມທາງຊ່ອງຄົນບ້ານນອກແດ່ເດີພີ່ນ້ອງເດີ. ແລ້ວກໍຂໍຂອບອົກຂອບໃຈ ທາງບັນດາ FC ບໍ່ວ່າຊິເປັນທາງລາວ ທາງໄທ ຫຼືທາງຕ່າງປະເທດພີ່ນ້ອງເອີຍ ທີ່ເຂົ້າມາເບິ່ງ ເຂົ້າມາຊົມ ແລ້ວກໍຄອມເມັນເນາະ ຂໍຂອບໃຈ.